ສະບາຍດີຕອນເຊົ້າ ຍິນດີຕ້ອນຮັບເຂົ້າສູ່ຊ່ອງເຈົ້າລາວາສະຕູດິໂອ. ມື້ນີ້ພວກເຮົາຊິມາເຮັດກິດຈະວັດປະຈຳວັນຂອງພະສົງສາມະເນນເນາະ ວ່າມີອີ່ຫຍັງມື້ນີ້ ແຕ່ລະມື້ວ່າເຮົາເຮັດອີ່ຫຍັງ ໄປຕິດຕາມຊົມນຳກັນເລີຍ. ໂອເຄ ຕອນນີ້ເຮົາກະຊິເລີ່ມໄຫວ້ພະເນາະ. ຕອນນີ້ກະປະມານ 3 ໂມງ 4 ໂມງຫຍັງ. ກາບລົງ. ພຸດໂທ ສັບພັນຍູຕະຍາໂນ ທຳໂມ ໂລກຸດຕະໂລ ວະໂລ ສັງໂຄ ມັກຂະພະລະໂທ ຈະ ອິເຈຕັງ ລັດຕະນະຕະຍັງ ເອຕັສສະ ອານຸພາເວນະ ສັບພະທຸກຂາ ອຸປັດທະວາ ອັນຕະລາຍາ ຈະ ນັດສັນຕຸ ສັບພະໂສດຖີ ພະວັນຕຸໂນ. ອະລະຫັງ ສຳມາສຳພຸດໂທ ພະຄະວາ ພຸດທັງ ພະຄະວັນຕັງ ອະພິວາເທມິ. ສະວາຄາໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສັງຄັງ ນະມາມິ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ຕົວຕົງໆ ດຳລົງສະຕິສະເພາະໜ້າ ເອົາສະຕິມາກຳນົດລົມຫາຍໃຈເຂົ້າອອກ ຫາຍໃຈເຂົ້າພຸດ ຫາຍໃຈອອກໂທ ໃຫ້ສະຕິນຳໄປພຸດໂທນີ້ ບໍ່ຕ້ອງຄິດໄປໜ້າ ບໍ່ຕ້ອງຄິດໄປຫຼັງ ບໍ່ພະວົງ ບໍ່ລະລຶກເຖິງອະດີດ ບໍ່ພະວົງເຖິງອະນາຄົດ ໃຫ້ຢູ່ປັດຈຸບັນ ໃຫ້ເລີກໃຫ້ລະສິ່ງທີ່ເຮົາກະທຳມາ ຢ່າໄປຍຶດຕິດ ຢ່າໄປຍຶດໝັ້ນຖືໝັ້ນ ແມ້ແຕ່ສັງຂານຮ່າງກາຍຂອງເຮົານີ້ກໍບໍ່ໃຫ້ຍຶດໝັ້ນຖືໝັ້ນ ໃຫ້ເຫັນແຕ່ວ່າເປັນພຽງທາດສີ່ຂັນຫ້າ ມັນບໍ່ແມ່ນຕົວຕົນບຸກຄົນເຮົາເຂົາ ສຸດທ້າຍມັນກໍຕ້ອງແຕກໄປທາງໃຜທາງມັນ ນ້ຳກໍກັບໄປສູ່ທຳມະຊາດ ລົມກໍກັບໄປສູ່ທຳມະຊາດ ດິນກໍກັບໄປສູ່ທຳມະຊາດ ແລ້ວກໍໄຟກັບໄປສູ່ທຳມະຊາດ ທຸກສິ່ງທຸກຢ່າງໃນໂລກອັນນີ້ ບໍ່ມີອັນໃດແນ່ນອນ ບໍ່ມີອັນໃດຈີລັງຢັ້ງຢືນ ເກີດຂຶ້ນຕັ້ງຢູ່ແລ້ວກໍດັບໄປ ໃຫ້ເຮົາເຫັນຄວາມຈິງຂອງຊີວິດ ຂອງສັບພະສິ່ງ ມັນເປັນກົດຂອງທຳມະຊາດ. ຖ້າເຮົາບໍ່ເຂົ້າໃຈ ໄປຍຶດໝັ້ນຖືໝັ້ນ ເວລາມັນເຈັບມັນເປັນ ເວລາມັນລົ້ມຫາຍຕາຍຈາກ ກໍເປັນທຸກນຳມັນ. ບໍ່ຢາກໃຫ້ມັນເຈັບ ບໍ່ຢາກໃຫ້ມັນຕາຍ ມັນຫ້າມບໍ່ໄດ້ ເພາະມັນເປັນເລື່ອງຂອງທຳມະດາ. ເຮົາຕ້ອງຕັ້ງຕໍ່ຄຸນງາມຄວາມດີ ສ້າງຕອນທີ່ຍັງເປັນ ຕອນທີ່ຍັງມີຊີວິດ. ສ ອຸປະຖຳຄ້ຳຊູວັດວາສາສະໜາ ແລະ ຊ່ວຍເຫຼືອສັງຄົມ ເປັນຄົນທີ່ມີຈິດໃຈເອື້ອເຟື້ອເຜື່ອແຜ່ ບໍ່ເຫັນແກ່ຕົວ ບໍ່ບຽດບຽນຜູ້ອື່ນ ໃຫ້ມີສິນມີທຳປະຈຳໃຈ ໃຫ້ມີຄວາມເມດຕາ ມີຄວາມສົງສານແກ່ເພື່ອນຮ່ວມໂລກ ຮ່ວມຊາດ ຮ່ວມສາສະໜາ ແລະ ສັດໂລກທົ່ວໄປ. ສຸດແລ້ວເກີດມາຍ້ອນມີເວນມີກຳເປັນຂອງຂອງຕົນ ຫຼີກລ່ຽງບໍ່ໄດ້. ເລີ່ມປະຕິບັດເລີຍ. ເຄ ທ່ານຜູ້ຊົມ ຕອນນີ້ເຮົາກະໄຫວ້ພະເປັນທີ່ຮຽບຮ້ອຍແລ້ວ ໃຊ້ເວລາປະມານ 1 ຊົ່ວໂມງເຕັມ. ຕໍ່ໄປເຮົາກະເລີ່ມປັດກວາດສາລາ. ໂອເຄ. ໂອເຄ ທ່ານຜູ້ຊົມ ຕອນນີ້ເຮົາກໍເຮັດກິດຈະວັດແລ້ວເສັດເປັນທີ່ຮຽບຮ້ອຍ. ຂໍຈົບຄລິບພຽງເທົ່ານີ້ເນາະ. ຖ້າໃຜມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ ກົດກະດິ່ງໄປເດີ. ຈະເລີນພອນ.